ແຕ່ລະຄົນໄດ້ເຮັດໜ້າທີ່ນັ້ນ. ແລ້ວພີ່ນ້ອງຄົນໄທບາດນີ້ ຄົນລາວຕ້ອງໄປແນະນຳພີ່ນ້ອງຄົນໄທ ໃຫ້ເຂົ້າໃຈວ່າ ຖ້າລາວສະຫງົບສຸກ ຖ້າລາວຢູ່ດີມີແຮງ ຖ້າລາວປອດໄພ ຄົນໄທຈະໄດ້ປະໂຫຍດ ຄົນໄທຈະມີຄວາມສຸກເໝືອນກັນ. ຢ່າຄິດ ຖ້າໄຟໄໝ້ບ້ານທາງຂ້າງ ເຮົານີ້ກໍໄຟໄໝ້ຄືກັນ ເດືອດຮ້ອນ ບໍ່ແນວໃດກໍແນວໜຶ່ງ. ຖ້າເຂົາຈະບໍ່ມານອນບ້ານເຮົາ ມາຂໍນອນບ້ານເຮົາ ມາຂໍພັກນຳເຮົາ ມາລົບກວນເຮົາ ເຂົາກໍຈະມາເຮັດແນວອື່ນ. ນີ້ ອັນນີ້ແມ່ນເລື່ອງສັດຈະ ສັດຈະວິພາກ ພີ່ນ້ອງ ແມ່ນສັດຈະວິພາກ ແມ່ນສັດຈະທຳ ພີ່ນ້ອງ. ນັ້ນ ດັ່ງນັ້ນ ອະທິບາຍລູກຫຼານໃຫ້ເຂົ້າໃຈວ່າ ຄົນລາວຕ້ອງການອີ່ຫຍັງ ປາດຖະໜາອີ່ຫຍັງກັນແທ້? ລຸງສຸນທະລາປາດຖະໜາຫຍັງ? ຜູ້ນັ່ງຟັງໃນຫ້ອງນີ້ປາດຖະໜາອີ່ຫຍັງ? ຢາກໄດ້ຫຍັງລະ? ຢາກເຮັດຫຍັງລະ? ນີ້ ຕ້ອງຕັ້ງຄຳຖາມເດ້. ແລະ ເບິດທຸກຄົນນີ້ມີແຕ່ຢາກໄດ້ເງິນແມ່ນບໍ່? ຢາກມີກິນ ຢາກໄດ້ເງິນໄປເຮັດຫຍັງ? ຢາກໄດ້ເງິນໄປກິນ. ກິນເພື່ອຫຍັງ? ຖ້າສຸຂະພາບບໍ່ດີ ຖ້າເຂົາມາບຽດບຽນຢູ່ ຄືຕົ້ນເຂົ້າມັນເກີດຂຶ້ນມາ ມີມົດ ມີແມງ ມີຕັກກະແຕນມາບັງບຽດຢູ່ ເຂົ້າຊິໃສ່ປຸຍປານໃດກໍຕາຍແມ່ນບໍ່? ບໍ່ງອກບໍ່ງາມແມ່ນບໍ່? ນ້ຳກໍແຫ້ງ ຕັກກະແຕນກໍກິນ. ຄົນກໍຄືກັນ ໄດ້ເງິນມາເຂົາກໍບັງບຽດລູກໂຕຫຼານໂຕ ເຂົາຢາເສບຕິດມາຂາຍກິນ ເຂົາຫຼອກລໍ້ໄປຂາຍ ເຂົາໂກງເຮົາ. ເຫັນບໍ່? ຄືລຸງສຸນທະລານີ້ມາຢູ່ນີ້ນະ ຜູ້ໃດຊິມາໂກງໄດ້ລະ? ໂກງກໍຍາກທີ່ສຸດ ເພາະວ່າກົດໝາຍຄຸ້ມຄອງເບິດແລ້ວ ປະເທດເປັນປະຊາທິປະໄຕແລ້ວ. ເຫັນບໍ່ລະ? ແມ່ນພໍ່ຕູ້ທຳລາວເວົ້າວ່າຊິມາເອົາການາດາ ລຸງສຸນທະລາກໍຍັງບໍ່ໄດ້ຕົກໃຈ. ສະບາຍດີ ບໍ່ໄດ້ຕົກໃຈຫຍັງເບິດ. ນີ້ ອັນນີ້ແຫຼະເຂົາຮ້ອງວ່າເສລີພາບ ແລະ ປະຊາທິປະໄຕ. ຄົນລາວ ຄົນຢູ່ໃສກໍແລ້ວແຕ່ໃນໂລກນີ້ ຕ້ອງການຢູ່ດີກິນດີ ສຸຂະພາບດີ ໄດ້ຮັບຄວາມຍຸຕິທຳ ໄດ້ຮັບຄວາມເປັນທຳ ແລະກໍບໍ່ມີເສິກສົງຄາມ ຕ້ອງການສັນຕິພາບ ແມ່ນບໍ່? ນີ້ ສະບາຍດີປະຢູນ. ດັ່ງນັ້ນທຸກຄົນຖ້າເຂົ້າໃຈຄວາມປາດຖະໜາຕົວເອງ ທີ່ຈິງແລ້ວຄືກັນເບິດຄົນນັ້ນນະ ມັນຄືກັນເບິດ. ປາກຈໍວໍ ທ້ອງຈໍວໍ ຄວາມຄິດມັກມ່ວນມັກໄດ້ຍິນຄືກັນເບິດ ມະນຸດນະຄືກັນເບິດ. ແຕ່ວ່າຜູ້ກຳນົດຊີວິດເຮົາແມ່ນຄົນຊົ່ວ. ໃນລາວນີ້ເປັນຫຍັງເຮົາຈັ່ງເປັນຈັ່ງຊັ້ນ? ເປັນຫຍັງຈັ່ງໄປເປັນແຮງງານຮອດລ້ານຄົນໃນປະເທດໄທ? ເປັນຫຍັງຈັ່ງຢາກໜີໄປຢູ່ຕ່າງປະເທດ? ເພາະວ່າຄົນຊົ່ວຄອງເມືອງ ໂຈນຄອງເມືອງແມ່ນບໍ່? ຄັນໂຈນຄອງເມືອງນີ້ມັນມີຜົນກະທົບຕໍ່ເຮົາແມ່ນບໍ່? ລຸງສຸນທະລາກິນເຂົ້າກັບເພິ່ນເລີມື້ນີ້. ໂອ້ຍ ບໍ່ທັນໄດ້ກິນເດີ ກິນແຕ່ກາແຟເດີ ກິນກາແຟຂະໜົມປັງກໍບໍ່ໄດ້ກິນເດີ. ນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງຄົນໄທຄົນລາວເຮົານີ້ນະ ໃຫ້ຄິດເດີພີ່ນ້ອງເດີ ໃຫ້ຄິດວ່າຄົນໄທ ຄົນລາວ ຄົນຝຣັ່ງ ຄົນອາເມລິກາ ມັກຄືກັນເບິດ. ສະບາຍດີແລັດແຊັກຊັນ ແຊັກຊັນ ແຊັກຊັນເນາະ. ດັ່ງນັ້ນ ຄວາມຕ້ອງການຄືຄວາມຍຸຕິທຳ ຄວາມຢູ່ດີກິນດີ ຄວາມຕະຫຼອດປອດໄພ. ຄົນອີຣານເຂົາເຈົ້າມັກຫຍັງ? ເຂົາເຈົ້າຢາກໄດ້ຫຍັງ? ຄົນອີຣານເຂົາເຈົ້າປະທ້ວງຫັ້ນນະ ຕາຍເປັນໝື່ນເປັນພັນແລ້ວນະ ຕາຍເປັນໝື່ນແລ້ວກໍຍັງບໍ່ເຊົາ. ເປັນຫຍັງ? ເຂົາຢາກໄດ້ຫຍັງ? ເຂົາຢາກໄດ້ວັນນີ້ ເພື່ອຄວາມສະຫງົບສຸກຂອງລູກຫຼານເຂົາວັນໜ້າແມ່ນບໍ່? ນີ້ ເຈົ້ານີ້ສະໜຸກມື້ນີ້ ແຕ່ລູກຫຼານເຈົ້າຕາຍວັນໜ້າ ເຈົ້າຊິເອົາບໍ່? ຮະ? ສົມມຸດລຸງນີ້ສະໜຸກ ແຕ່ລູກຫຼານຕ້ອງທຸກ ລຸງບໍ່ຍອມເດ້. ລຸງຕ້ອງເອົາຊີວິດໄປແລກເພື່ອລູກຫຼານຂອງລຸງເດ້. ນີ້ ດັ່ງລຸງກະທຳເມື່ອຍມື້ນີ້ ຍາກມື້ນີ້ ລຳບາກມື້ນີ້ ລຸງກໍຍອມ ເພື່ອລູກຫຼານໃນອະນາຄົດຢູ່ໃນປະເທດລາວນັ້ນ ລອດຈາກນ້ຳມືຂອງໂຈນ. ບໍ່ແມ່ນເລື່ອງການເມືອງເດີ ອັນນັ້ນໄປຄ້າຂາຍເສີຍໆ. ການາດາໄປຄ້າຂາຍເສີຍໆ. ຖ້າເລືອກຕັ້ງເທື່ອໜ້າ ບາງເທື່ອກໍເຂົາໄປຄ້າຂາຍເສີຍໆນະ. ການາດາໄປຂາຍນ້ຳມັນ ຂາຍອາຫານ ເພື່ອບໍ່ໃຫ້ຄົນເຂົາອຶດຢາກ. ເຂົາໄປຂາຍເສີຍໆເດ້ ບໍ່ແມ່ນເຂົາໄປຈັບມື ເຂົາໄປຈັບມືຄ້າຂາຍ ບໍ່ແມ່ນເຂົາໄປຈັບມືຊິມາລົບກັບອາເມລິກາໄດ໋ ໂນ ບໍ່ແມ່ນເດີ. ເພາະວ່າຈີນກໍຕ້ອງການເດ້ ຈີນກໍອຶດກໍຢາກເດ້ ຈີນກໍອ່ອນຂໍ້ລົງມາເດ້. ແຕ່ກ່ອນຄຸຍໂມ້ ທ້າທາຍໃສ່ການາດາ ການາດາຈັບຫົວ ເຫັນບໍ່ລະ? ມັນເປັນແນວນັ້ນ. ດັ່ງນັ້ນບໍ່ແມ່ນວ່າການາດານີ້ໄປຈັບມືແລ້ວໄປລົບກັບຕາທຳ ຄືພວກຝຣັ່ງເສດ ຢູໂຣບ ຈັບມືກັນແລ້ວຊິໄປລົບກັບອັນພໍ່ຕູ້ທຳຢູ່ອັນກຣີນແລນຫັ້ນນະ. ທະຫານຝຣັ່ງເສດເອົາໄປ 15 ຄົນ ພໍ່ຕູ້ທຳໂຕນຈ້ອງລົງຄືນດຽວ 10,000 10,000 ຄົນ ພໍ່ຕູ້ທຳໂຕນຈ້ອງລົງເຕັມເບິດແລ້ວ ກຣີນແລນນະ. ຟັງເອົາ ພໍ່ຕູ້ທຳເອົາລົດຖັງໄປຖິ້ມລົງ ເອົາຫຍັງໄປຖິ້ມລົງ ເພື່ອຈະຕຽມຮັບມືຣັດເຊຍພຸ້ນ. ແຕ່ພໍ່ຕູ້ທຳບໍ່ຢາກໃຫ້ແດນມາກນີ້ນະ ບໍ່ໄດ້ເຮັດຫຍັງ ມາຈອບເກັບແຕ່ພາສີ ເຂົ້າໃຈແລ້ວບໍ່? ຄັນເວົ້າເປັນແປນລະພວກດູດເລືອດຜູ້ອື່ນ. ອັນແດນມາກຫັ້ນນະ ຂີ່ເຮືອໄປຈອດຊື່ໆກໍວ່າຂອງໂຕເອງແລ້ວ ລ່າເມືອງຂຶ້ນ. ແຕ່ອາເມລິກາໄປຢູ່ເຂົາໃຫ້ເງິນໃດ໋ ເຂົາປົກປ້ອງເຈົ້າໃດ໋ ເຂົາພັດທະນາໃດ໋ ເຂົາຊິເຮັດໄຮເວ ເຂົາຊິເຮັດໂຮງແຮມໃຫຍ່ໃດ໋ ເຂົາຊິເຮັດຕະຫຼາດໃຫຍ່ໃດ໋ ອາເມລິການັ້ນນະ ແລະເຂົາກໍຊິປົກປ້ອງໃດ໋. ຕ່າງກັນເດີພີ່ນ້ອງ. ແດນມາກໄປຢູ່ຫັ້ນນະ ກໍຄືລາວເວົ້າແຫຼະ ອີຕາທຳລາວວ່າ ແດນມາກມາມີແຕ່ເອົາໝາແກ່ເຕຣໂນໄປມາແລ້ວ ເງິນກໍບໍ່ໃຫ້ເຂົາ ຊ້ຳບໍ່ໜຳ ພັດຍັງມາເກັບພາສີເຂົາອີກໃດ໋ ມາເກັບພາສີເຂົາໄດ໋ ບໍ່ໃຫ້ເງິນແລ້ວຍັງມາເກັບພາສີໄດ໋. ອັນນີ້ເພິ່ນກໍໃຫ້ອາເມລິກາເຊົ່າຈັກປີມາແລ້ວ ອາເມລິກາມີແຕ່ເຊົ່າ. ໜຶ່ງ ອາເມລິກາໄປຄຸ້ມຄອງໃຫ້ ພັດຍັງເສຍພາສີອີກ ກໍເໝືອນດັ່ງອາເມລິກາໄປຢູ່ອັນນັ້ນນະ ເຢຍລະມັນ ອາເມລິກາຕ້ອງໄປຈ່າຍເງິນໃຫ້ເຢຍລະມັນ ໄປຄຸ້ມຄອງໃຫ້ເຢຍລະມັນ ແຕ່ຕ້ອງຈ່າຍເງິນໃຫ້ເຢຍລະມັນ. ບ້າຫວາ ເຂົາເປັນບ້າຫວາເຈົ້າຫວາ? ທະຫານກໍແມ່ນຂອງເຂົາ ອາວຸດກໍແມ່ນຂອງເຂົາ ເຈົ້າລະປອດໄພ ເຈົ້າຢູ່ທ່າສະໜຸກ ເຂົາຄຸ້ມຄອງໃຫ້ເຈົ້າ ເຂົາກໍຍັງຈ່າຍເງິນເຊົ່າຄ່າສະຖານທີ່ອີກ. ໂອ້ຍ ຂ້າພະເຈົ້ານີ້ ຄັນມີຄົນມາຍາມບ້ານໃຫ້ນີ້ ຈ້າງກໍບໍ່ໃຫ້ຈ່າຍ ຊິໃຫ້ມັນກິນເຂົ້ານຳມັນຕິ ຊິລ້ຽງເຂົ້າພ້ອມຕິ ແມ່ນບໍ່ລະ? ພວກເຈົ້າລະຟັງຕັ້ງແຕ່ຂ້າງດຽວບໍ່ຄິດ. ອີຕາທຳລາວເວົ້າຖືກແຫຼະ ຂ້າພະເຈົ້າມາໄລ່ໄປໄລ່ມາ ໄປສຶກສາເບິ່ງ ໂອ້ ແດນມາກນີ້ເປັນເສືອນອນກິນ ໃຫ້ອາເມລິກາຈ່າຍຄ່າເຊົ່າມາຕະຫຼອດ. ມັນຈັກປີແລ້ວ? 50 ປີບໍ່? 70 ປີບໍ່? ຈ່າຍມານັ້ນ ແດນມາກກິນເງິນລ້າໆນະ. ແລະດິນກໍບໍ່ໄດ້ແມ່ນຢູ່ໃກ້ກັບເຈົ້າໃດ ມັນໃກ້ກັບອາເມລິກາ ໃກ້ການາດາພີ້ໃດ໋ ດິນນັ້ນນະ. ເຫັນແລ້ວບໍ່ພີ່ນ້ອງ? ໃຫ້ຟັງຄວາມຄິດໃໝ່ເບິ່ງດູ. ຖາມວ່າແດນມາກໄປເຮັດຫຍັງ ໄປສ້າງຫຍັງໃນຫັ້ນນະ? ບໍ່ໄດ້ສ້າງຫຍັງພີ່ນ້ອງ. ແຕ່ຕອນນີ້ນະ ອາເມລິກາຊິໄປແລ້ວ ພາກັນເດືອດຮ້ອນ. ຝຣັ່ງຊິໄປລົບກັບອາເມລິກາ ທະຫານ 15 ຄົນຫັ້ນຊິໄປລົບກັບອາເມລິກາ. ຂ້ອຍກໍວ່າມັກລົງນີ້ມາລາດໄປລະໄດ໋ ບາດນີ້ໄດ໋ ຊິສົ່ງທະຫານ 15 ຄົນ 20 ຄົນ ຊິໄປລົບກັບອາເມລິກາ. ໂອ້ຍ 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 ພວກເຈົ້າ ອາເມລິກາມັນໄປ 10,000 ພຸ້ນນະ ມັນເອົາ 10,000 ຄັນເຈົ້າຢາກມາ ເຈົ້າຢາກມາ 100,000 ມັນຊິເອົາໄປອີກ 100,000. ຝຣັ່ງລະໄປຫາເກັບແຕ່ເງິນເຂົາ ອັງກິດກໍໄປຫາເກັບເງິນເຂົາ ເກັບຄ່າເຊົ່າພີ່ນ້ອງ. ດິນແດນຢູ່ບັກໄກໆ ບໍ່ແມ່ນຂອງໂຕ ໄປໃຫ້ເຂົາເສຍຄ່າເຊົ່າ. ເຂົາຊິມາຄຸ້ມຄອງໃຫ້ເຈົ້າ ເຂົາຊິມາໃຫ້ປະຊາຊົນພັດທະນາ ກໍແນ່ນອນ ເຂົາຊິມາເອົາຊັບສົມບັດຫັ້ນແນ່ນອນ ເຂົາເອົາແນ່ນອນ. ແຕ່ວ່າຄົນຢູ່ໃນຫັ້ນຊິໄດ້ອຸ່ນໃດ໋ ຄົນຢູ່ຫັ້ນຊິໄດ້ກິນດີຢູ່ດີໃດ໋ລະ. ຄັນຊັ້ນອາເມລິກາໄປຂຸດນ້ຳມັນຢູ່ເວເນຊູເອລາ ອາເມລິກາໄປຂຸດນ້ຳມັນຢູ່ອັນໂຄເວດພຸ້ນ ຝຣັ່ງກໍຕ້ອງສົ່ງທະຫານໄປຕີໃດ໋ ອັງກິດສົ່ງທະຫານໄປຍຶດໃດ໋ ໄປທຳແມ. ອາເມລິກາໄປຂຸດນ້ຳມັນຢູ່ຫັ້ນໃດ໋. ນີ້ລະເພິ່ນວ່າຊູເວີແຣງເພິ່ນ. ຝຣັ່ງກັບອັງກິດວ່າຊູເວີແຣງເພິ່ນ ເພາະວ່າພວກເພິ່ນນັ້ນເປັນຫົວເມືອງຂຶ້ນ ເປັນພວກທີ່ລ່າຫົວເມືອງຂຶ້ນແຕ່ກ່ອນ. ດຽວນີ້ອາເມລິກາມັນໄປແລ້ວເພິ່ນໃຈຮ້າຍ. ເຊີນແດ່ ເພິ່ນເຮັດເສິກກັບອາເມລິກາຫັ້ນນະ ເຊີນ. ຂ້າພະເຈົ້າເຂົ້າໃຈແລ້ວ. ເພິ່ນໄປລ່າຫົວມຶງຂຶ້ນຢູ່ລາວ ເພິ່ນກໍໄປເອົາ ຫວຽດນາມເພິ່ນກໍໄປເອົາ. ສຸດທ້າຍແລ້ວປ່ອຍປະໃຫ້ເຂົາເກີດແບບນີ້ແຫຼະ. ເຫັນບໍ່ລະ? ຖິ້ມໄປອະ ສູ້ເຂົາບໍ່ໄດ້ແລ້ວໜີໄປ. ແລ້ວບັດໄປຢູ່ເບື້ອງຫຼັງແກວອີກບາດນີ້. ຫ້ວຍ ບໍ່ສົກກະປົກບໍ່? ເຈົ້ານັ້ນແຫຼະສົກກະປົກ ໝູ່ບໍ່ເວົ້າເຈົ້າຊື່ໆ. ແມ່ນບໍ່? ຝຣັ່ງສົກກະປົກແມ່ນບໍ່? ໄປບ່ອນໃດກໍເປັນຫົວເມືອງຂຶ້ນເພິ່ນໝົດ. ບັດເພິ່ນໜີໄປແລ້ວລະ ເຫຼືອແຕ່ຂີ້ແຫ້ງ. ບໍ່ມີຫຍັງ ເຫຼືອແຕ່ຂີ້ແຫ້ງ. ບໍ່ສາມາດຄຸ້ມຄອງເລື່ອງສິດທິໄດ້, ບໍ່ສາມາດເລື່ອງຄຸ້ມຄອງ ອັນນ່າ ລູກນ້ອງຕົວເອງໄດ້. ແນ່ ຄືອາເມລິກາໄປຢູ່ຟີລິບປິນຫັ້ນນະ ເຂົາເຊົາບໍ່? ເຊົາ. ຫັ້ນແຕ່ວ່າອາເມລິກາໄດ້ປະໂຫຍດຫຼາຍກວ່າຟີລິບປິນເດ້. ຟີລິບປິນກໍໄດ້ປະໂຫຍດນຳອາເມລິກາເດ້. ຈີນບໍ່ກ້າມາລຸກລານເດ້. ເຫັນບໍ່? ມັນມີຫຼອກລຸງທີ່ວ່ານາໂຕ້ຈະໄປລົບກັບສະຫະລັດ. ເພິ່ນສົ່ງໄປເດ້ມື້ວານນີ້ ຝຣັ່ງສົ່ງໄປ 15 ຄົນ. ອັງກິດກໍສົ່ງໄປ ເດນມາກກໍສົ່ງໄປ. ຊິໄປຫຍັງລະ? ຊິໄປເຮັດໃຫ້ໂດນັລ ທຣຳຕ້ອງຖອຍວ່າຊັ້ນ. ໂອ້ໂຫ ທຳແນວໃດ? ລາວເອົາທະຫານໄປ 10,000 ຄົນໂຕນຈ້ອງລົງເລີຍນະ. ລາວໄປໂຕນຈ້ອງລົງແລ້ວ ເຈົ້າບໍ່ທັນຮອດຊ້ຳນະ. ທະຫານຝຣັ່ງບໍ່ທັນຮອດຊ້ຳ ແຕ່ເຂົາເຕັມຢູ່ໃນດອນເກາະນັ້ນແຫຼະ ເຈົ້າຊິໄປແນວໃດ? ທະຫານຝຣັ່ງໄປໂດດຈ້ອງລົງ ໄປເອົາເຮືອໄປ ແລ້ວໄປຢູ່ໃກ້ໆ 15 ຄົນນະ. ນີ້ແຫຼະ ຟັງແລ້ວພວກເຈົ້ານະ ຟັງຄັກໆເລີຍ. ຟັງຂ່າວຢູ່ໄທເລື່ອງ ອ່ານອາເມລິກາຖອນທະຫານອອກຈາກແນວລົບ. ບໍ່ແມ່ນ ອັນນັ້ນ ອັນຂ່າວຈີນ ອັນນັ້ນຂ່າວຈີນເດີ ທະນະພອນ. ອາເມລິກາເຂົາບໍ່ຖອນຈາກແນວລົບດອກ ມັນບໍ່ໄດ້ມີແນວລົບ. ອາເມລິກາບໍ່ທັນມີແນວລົບ ອາເມລິກາບໍ່ໄດ້ລົບຢູ່ໃສ ແຕ່ເຂົາປ່ຽນຜຽນເຮືອນັ້ນນະ ລຳໜຶ່ງກໍຈອດຢູ່ຍີ່ປຸ່ນຫັ້ນແຫຼະ ແລ້ວດອນຕ່າງໆ ອັນເກາະ ແມ່ນຫຍັງ ກາເຊຍບໍ ດີໂກກາເຊຍບໍ ແລ້ວກໍຮາວາຍແຫຼະ ແລ້ວກໍອັນນ່າ ຍີ່ປຸ່ນ ໂອຊາກະບໍ ແລ້ວກໍແມ່ນອີ່ສັງ ຟີລິບປິນ. ເຂົາມີເຮືອໃຫຍ່ລອຍນ້ຳແມ່ນດອນນັ້ນແຫຼະ ໃຫຍ່ກວ່າເຮືອອີກ ໃຫຍ່ກວ່າເຮືອອີກ ເຂົາຢູ່ນະ. ອັນນັ້ນແຫຼະເຂົາຕຽມໃສ່ຈີນນະ. ດັ່ງນັ້ນ ສຳລັບເຮືອນີ້ແມ່ນໂມບາຍ ເຄື່ອນທີ່ ແມ່ນເຄື່ອນທີ່ໄປ ເຄື່ອນທີ່ໄປເພື່ອວ່າຈະໄປຈັດການກັບເຫດການໃດເຫດການໜຶ່ງ ອາດຈະແມ່ນອີຣານມັ້ງ. ແຕ່ລຸງນີ້ກໍຍັງບໍ່ແນ່ໃຈວ່າຈະເຮັດອີຣານຫຼືບໍ່. ເອົ້າ ບໍ່ເຊື່ອຈັ່ງໃດ? ອັນໂຕມົດກັນກັບໂຕຊ້າງ ມັນຊິໄປເຊື່ອກັນຈັ່ງໃດ? ຖາມວ່າຝຣັ່ງເສດຊິໄປລົບອາເມລິກາໄດ້? ມີປັນຍາລົບຊັ້ນບໍ? ອາເມລິກາເຂົາຊິຢ້ານຊັ້ນບໍ? ໂນ. ຄັນເຮັດຄືການາດານີ້ນະ ບໍ່ປາກບໍ່ຖຽງອີ່ຫຍັງ ໄປ ຢາກໄປພົບໃຜກໍໄປ ຢາກໄປຄົບຈີນ ເຈົ້າກໍໄປ ຄັນເຈົ້າເຊື່ອຈີນ. ແຕ່ມີນັກການາດາເຂົາເຊື່ອຈີນ ເຂົາໄປ ເພາະວ່າເຂົາມີການສຳພັນຄ້າຂາຍກັນມາຢູ່. ແຕ່ວ່າຈີນຈະມາໂລເລຢູ່ນີ້ບໍ່ໄດ້ນະ ເຂົາຈັບຫົວເດ້. ລັດຖະບານການາດານີ້ເຄັ່ງຄັດເດ້ ຈັບຫົວເດ້. ມາໂຄສະນາຊວນເຊື່ອເຂົາກໍຈັບເດ້. ມາລັກເທັກໂນໂລຢີເຂົາກໍຈັບເດ້. ແມ່ນແລ້ວ ແມ່ນ ສໍ້ລົ້ມສະຫຼາຍແລ້ວ. ຊ່ອງນີ້ທວງໃນຊ່ອງຈີນລົ້ມສະຫຼາຍ. ນະລົງຢາກໃຫ້ຕິດຕາມ ກໍຕິດຕາມເດ້ ລຸງກໍຕິດຕາມ. ລຸງກໍບອກແລ້ວເດ້ວ່າຈີນນັ້ນໄປບໍ່ລອດ ຈັ່ງໄດ້ຈັບມືການາດານີ້ ຂໍກິນເຂົ້າແດ່ ຂໍຊື້ແດ່ ເຈົ້າຊື້ອາຫານມາແດ່. ໂລງງານໜ້າບ້ານຂ້າພະເຈົ້າ ບ່ອນປ້າເຈົ້າທຳງານນີ້ນະ ເອົາງານໄປແບ່ງໃຫ້ຈີນພຸ້ນທຳນະ. ຢູ່ນີ້ມີ 3,000 ຄົນ 2,000 ຄົນ ຄົນງານນີ້ນະ ມີແຕ່ຄົນລາວ ຄົນຂະເໝນ ຄົນຫວຽດນາມເຮັດວຽກຢູ່ນີ້ນະ ຄົນອາຣັບ. ນອກຈາກນັ້ນເອົາໄປເຮັດຢູ່ຈີນພຸ້ນ ແລ້ວມາຢູ່ນີ້ພວກນີ້ແປງ ມາແປງ ເຮັດ ເຂົາຈີນເຮັດມາຜິດແລ້ວກໍມາແປງ ຫຼືວ່າມາລີດ ແລ້ວກໍມາຕຽມສົ່ງຕະຫຼາດ. ສູດແວັດເດ້ ສູດໜຶ່ງ 300 400 ໂຕໜຶ່ງນະ ຊຸດໜຶ່ງນະ ສູດ ເຂົາຮ້ອງເສື້ອສູດນີ້ນະ.